ຊື້ຂຶ້ນໄປເລີຍ ສັນຍານຊື້ເນາະ ຈະຊື້ຂຶ້ນໄປບາດໜຶ່ງເລີຍເດີ. ເອົາ ດຽວເບິ່ງວ່າຈະຜັກດັນລາຄາຂຶ້ນໄປໄດ້ບໍ່ ຕາມອອໂຕ້ຊິກນໍເນາະ ຢູ່ຈຸດໂຊນນີ້ ດຽວເບິ່ງວ່າຈະປິດເປັນຂຽວໄດ້ບໍ່. ຕອນນີ້ຂຽວແດງ ແລ້ວກໍຂຽວແດງຢູ່ ລຸ້ນໃຫ້ມັນສະເໝີໄດ້ບໍ່ແທ່ງນີ້ ສະເໝີ. ໂອເຄທຸກຄົນ ສະເໝີເດີ ເອົາວິນມາທຸກຄົນ. ໂອ້ ວິນເນາະ ເຂົາຄິດວ່າສະເໝີເດ້ ຄິດວ່າຊິລົບຊິດອກ ແດງຢູ່ ມັນບວກ ມັນຂຶ້ນຢູ່ເທິງອັນບວກ 0.01. ໂອ້ ຂ້ອຍຄິດວ່າສະເໝີເນາະ ໂອເຄ ຖືວ່າວິນທຸກຄົນເດີ. ໂອເຄທຸກຄົນ ສັນຍານຂາຍເດີ ໃນຊ່ວງນີ້ເຂົາວ່າຄ່ອນຂ້າງມີຄວາມສ່ຽງທຸກຄົນເດີ ເພາະວ່າມັນເປັນແທ່ງໂດຈິເນາະທຸກຄົນເນາະ. ແຕ່ວ່າເປັນແທ່ງໂດຈິຊີ້ ຂ້ອຍຊິບໍ່ແນະນຳໃຫ້ທຸກຄົນເອົາອອກເດີ ໃຫ້ທຸກຄົນຂ້າມໄປກ່ອນກໍໄດ້ເນາະ ແຕ່ວ່າຂ້ອຍຊິເອົາອອກໃຫ້ທຸກຄົນເບິ່ງເປັນກໍລະນີສຶກສາເດີ. ແຕ່ວ່າເປັນແທ່ງໂດຈິຊີ້ນີ້ ຢາກໃຫ້ທຸກຄົນຂ້າມເນາະ ບໍ່ຢາກໃຫ້ທຸກຄົນອອກນະທຸກຄົນ. ແຕ່ວ່າຂ້ອຍຊິອອກເບິ່ງປະມານຈັກໜຶ່ງໄມ້ ເພື່ອເປັນກໍລະນີສຶກສາເບິ່ງຊື່ເດີ. ບໍ່ ຖ້າວ່າເປັນແທ່ງໂດຈິຊີ້ ມັນບໍ່ຮູ້ວ່າໃນຈຸດໂຊນນີ້ແຮງຊື້ຫຼືວ່າແຮງຂາຍມາເນາະ ມັນເທົ່າໆກັນທຸກຄົນ 50-50 ເທົ່າກັນ. ເອົາ ມາລຸ້ນນຳກັນ. ເອົາ ເຫັນບໍ່ ຂຶ້ນໄປຊ້ຳນະ ເຫັນບໍ່? ໂອເຄ ຖືວ່າພາດໄປທຸກຄົນ. ອອກມາ ຄູນໄປ 11 ຫຼຽນ ແມ່ນບໍ່? ເມື່ອກີ້ເຮົາພາດຫ້າ ໂອເຄ ໃຫ້ມັນມີເນື້ອທຽນກ່ອນເນາະ ຖ້າວ່າໃຫ້ມັນມີເນື້ອທຽນຂຶ້ນມາ ເຮົາຈຶ່ງຊິອອກເນາະ. ຖ້າວ່າເປັນແທ່ງໂດຈິ ອັນນີ້ຈະຂ້າມເລີຍເດີ. ໂອເຄ ດຽວເບິ່ງວ່າສັນຍານໃດຈະເຂົ້າມາ. ໂອເຄທຸກຄົນ ສັນຍານຂາຍເດີ ມາຕາມໄມ້ໜຶ່ງເນາະ. ຕອນນີ້ຍັງພາດສູງສຸດພຽງແຕ່ໄມ້ດຽວຢູ່ເດີ ເຮົາຍັງພາດສູງສຸດພຽງແຕ່ໄມ້ດຽວຢູ່ເນາະ ກໍຄືເທຣດຕາມອອໂຕ້ຊິກນໍ. ດຽວເບິ່ງວ່າແຮງຂາຍຈະກົດລາຄາລົງມາໄດ້ບໍ່ໃນຈຸດໂຊນນີ້. ໂອ້ ໃນຈຸດໂຊນນີ້ຕະຫຼາດເລີ່ມຈະເປັນແທ່ງທຽນທີ່ວ່າມີເນື້ອທຽນໜ້ອຍແຮງເນາະ ບໍ່ ເປັນແທ່ງທຽນທີ່ວ່າມີເນື້ອທຽນໜ້ອຍແຮງ. ດຽວເບິ່ງວ່າແຮງຂາຍຈະກົດລາຄາລົງມາໄດ້ບໍ່. ປັດຈຸບັນຕອນນີ້ນີ້ຂຽວແດງ ຂຽວແດງເນາະ ຂຽວຢູ່ເນາະ 5 ວິພຸ້ນລະອາຈານ. ໂອ້ ຂຶ້ນໄປຊ້ຳ ເຫັນບໍ່? ຈັ່ງໃດ ຊ່ວງທ້າຍໜ້າຈະໄດ້ບໍ່ນີ້? ສາມ ສອງ ໜຶ່ງ. ເວົ້າຊ້ຳ ຄິດວ່າ 5 ວິຊິລົງມາ ຂຶ້ນໄປບັກຍາວ. ໂອເຄ ຖືວ່າພາດໄປມາ ຕອນນີ້ພາດສູງສຸດສອງໄມ້ເລີຍກ່ອນເດີ. ນີ້ຄືປະຫວັດການອອກອໍເດີເດີ. ໂອເຄ ບໍ່ເປັນຫຍັງ ໃຊ້ຫຼັກການບໍລິຫານເງິນໄປຄືເກົ່າເນາະ. ຕອນນີ້ຍັງມີກຳໄລຢູ່ເນາະ. ໂອເຄທຸກຄົນ ສັນຍານຂາຍເດີ. ດຽວເບິ່ງວ່າແທ່ງນີ້ມັນມີການປະຕິເສດບໍ່. ຖ້າວ່າເປັນແທ່ງໂດຈິນີ້ຂ້າມທຸກຄົນເດີ ຂ້າມເລີຍເດີ. ໂອເຄ ຂ້າມເລີຍທຸກຄົນເດີ. ຖ້າວ່າເປັນແທ່ງໂດຈິຂ້ອຍຈະຂ້າມເນາະ. ນີ້ໃຜໄດ້ອອກອໍເດີຕາມມັນບໍ່ ອໍເດີນີ້ ຂ້ອຍບໍ່ໄດ້ອອກເນາະ ກໍຄືມັນເປັນແທ່ງໂດຈິຊິຈະຂ້າມເນາະ. ຂ້ອຍຊິປະໃຫ້ມັນມີເນື້ອທຽນກ່ອນເດີ. ໂອ້ ແທ່ງນີ້ໃຜໄດ້ອອກບໍ່? ບໍ່ໄດ້ອອກຊ້ຳອາຈານ. ມັນກໍຊິອອກຢູ່ອາຈານ ຊິເຂົ້າບໍ່ທັນ. ອອກໃຊ່ອາຈານ. ໂອເຄ ມັນພາດລັວໆເລີຍ ຄືຕອນນັ້ນມັນພາດຫົກເຈັດໄມ້ຕິດ. ດຽວເບິ່ງທຸກຄົນວ່າມັນຊິລົງມາຕໍ່ບໍ່ໃນຈຸດໂຊນນີ້. ດຽວເບິ່ງວ່າຊິ ໂອ້ ໜ້າຈະວິນແລ້ວ ອໍເດີນີ້ໃຜຕິດຕາມເນາະ ແຕ່ວ່າຂ້ອຍບໍ່ໄດ້ອອກເນາະ ເພາະວ່າເປັນແທ່ງໂດຈິ ຂ້ອຍຈະຂ້າມເລີຍ. ໂອເຄ ໂອ້ ໃຜຕິດຕາມນີ້ວິນເລີຍນີ້ ເຫັນບໍ່? ໃຜຕິດຕາມນີ້ວິນເລີຍ. ໂອເຄທຸກຄົນ ດຽວເບິ່ງເນາະ ຕອນນີ້ມີເນື້ອທຽນລະ ເລີ່ມມີເນື້ອທຽນລະເນາະ. ດຽວເບິ່ງວ່າແຮງຂາຍຈະກົດລາຄາລົງມາອີກບໍ່. ດຽວເບິ່ງວ່າສັນຍານໃດຈະເຂົ້າມາໃນຈຸດໂຊນນີ້. ໂອ້ ສັນຍານຊື້ທຸກຄົນເນາະ ສັນຍານຊື້ທຸກຄົນເດີ. ມາ ອໍເດີນີ້ຂໍສວນເດີ ຂ້ອຍຊິຕາມມັນລົງມາອີກບາດໜຶ່ງເນາະ ເພາະວ່າຕອນນີ້ມັນກຳລັງເປັນແນວໂນ້ມຂາລົງລົງມາຢູ່. ຂ້ອຍຊິຕາມມັນໄວ້ເດີ ກໍຄືຕາມແນວໂນ້ມລົງມາກ່ອນ. ໂອ້ຍ ບໍ່ທັນສວນມັນເລີຍທຸກຄົນ. ຊື້ເດີອາຈານ ຊື້. ໂອເຄ ມາ ຂ້ອຍຊິຊື້ຂຶ້ນໄປ ກໍຄືວ່າມັນຊິເປັນແນວໂນ້ມຂາລົງເນາະ ແຕ່ວ່າໃນຈຸດນີ້ພັກຕົວຂຶ້ນໄປຊ້ຳ. ເອົ້າ ມີໃຜໄດ້ຕາມບໍ່ ຫຼືວ່າມີຄົນໄດ້ສວນບໍ່? ມີຄົນພາດເນາະ ເດືອນນີ້. ດຽວເບິ່ງວ່າລົງມາເປັນແດງໄດ້ບໍ່ຊ່ວງທ້າຍ. ໜ້າຈະບໍ່ໄດ້ເນາະ ຕະຫຼາດຊ່ວງນີ້ນິ່ງແຮງເດີ ແຕ່ວ່າລົງມາກໍລົງມາໄດ້ເນາະ ແຕ່ວ່າຂຶ້ນໄປກໍຂຶ້ນໄປເລີຍ. ໂອເຄ ພາດໄປ ອໍເດີນີ້ໄປສວນມັນຊ້ຳ. ມາ ມັນວິນໄປທຸກຄົນ. ກີ້ນີ້ອອກຂາຍແລ້ວເນາະ ເດືອນທີ 41 ເນາະ. ມາ ຕອນນີ້ມັນພາດສູງສຸດພຽງແຕ່ສອງໄມ້ເນາະ ແຕ່ວ່າເຮົາພາດໄປແລ້ວສາມໄມ້ ກໍຄືເຮົາໄປສວນໄມ້ໜຶ່ງເນາະ. ບໍ່ໜ້າສວນເລີຍທຸກຄົນ ຄິດວ່າຊິໄປລົງມາຕໍ່ທຸກຄົນ. ໂອເຄທຸກຄົນ ສັນຍານຊື້ມາຕາມມາເລີຍຊະ ເປັນຈຸດແທ່ງນີ້ເນາະ ຈະຕາມຂຶ້ນໄປເລີຍເດີ. ໂອເຄ ອໍເດີນີ້ເຮົາຈັດຊື້ຂຶ້ນໄປ ດຽວມາລຸ້ນມັນນຳກັນ ຈະປິດເປັນຂຽວໄດ້ບໍ່? ສາມ ສອງ ໜຶ່ງ. ໂອ້ ອອກບໍ່ທັນຊ້ຳ ໄມ້ນີ້ກົດສວນ. ໂອເຄ ໄອແພັດຄ້າງຊ້ຳ. ບໍ່ທັນຫວາ? ໄອແພັດເຮົາມັນຄ້າງ ເຮົາຄາປັບເງິນຢູ່. ປັບກ່ອນແລ້ວເນາະ ປັບຖ້າໂລດເນາະ ຄືປະມານຊ່ວງປະມານ 20 ປາຍວິຊີ້ ເຮົາປັບເງິນຖ້າໂລດເນາະ ແຕ່ວ່າບາງຄົນກໍສັນຍານຊ້າເດ້ເນາະ. ໂອເຄທຸກຄົນ ສັນຍານຂາຍເດີ ຂາຍລົງມາເລີຍ. ຕອນນີ້ກຳໄລຍັງບໍ່ໄດ້ຕາມເປົ້າເນາະ ຍັງບໍ່ໄດ້ຕາມເປົ້າ ຕັ້ງເປົ້າໄວ້ທີ່ 50 ຫຼຽນ. ຂ້ອຍບໍ່ໄດ້ຕັ້ງເປົ້າສູງເນາະ ເພາະຮອບນີ້ນີ້ຂ້ອຍຂຶ້ນຫຼາຍຮອບຢູ່ ຊິຂຶ້ນພຸ້ນແຫຼະ ອີກຈັກໜ້ອຍກໍຂຶ້ນອີກເນາະ 16 ໂມງຈັກໜ້ອຍນີ້ ເພາະເປັນໂມງວ່າງນີ້ຊິຂຶ້ນອີກ. ໂອເຄ ລົງມາລະ. ເອົາ ດຽວມາລຸ້ນກັນ ໃນຈຸດໂຊນນີ້ຍິງພໍບໍ່? ສາມ ສອງ ໜຶ່ງ ໂອເຄ ຈັດໄປ. ໂອ້ ມັນວິນສີ່ໄມ້ເລີຍເນາະ ຕອນນີ້ມັນວິນສີ່ໄມ້ເລີຍນີ້ ຈາກຕິດລົບ 21 ຫຼຽນ ກັບມາກຳໄລ 30 ລະ. ໂອ້ ສຸດຍອດແທ້. ໂອ້ ຄູນເງິນຫົວໃຈເຮົາຈົນສັ່ນນີ້ ໄປ 47 ຫຼຽນເລີຍ. ໂອ້ໂຫ ໄປຄູນເງິນເສັ້ນຫຼາຍເດ້. ໂອເຄທຸກຄົນ ດຽວເບິ່ງສັນຍານໃດ ສັນຍານຊື້ກ່ອນເດີ ສັນຍານຊື້ເນາະ. ໂອ້ ຈະເບິ່ງແດ່ ເຮົາຕິດລົບວັນທີ 1 ກັບວັນທີ 2 ຈົນສອງມື້ຕິດບໍ່ໄດ້ ເຮົາພັກເລີຍ. ແຕ່ວ່າບັດນີ້ມາແກ້ຕິ ວ່າຊິມາແກ້ຕິດລົບ ແຕ່ວ່າກັບບໍ່ມີກຳໄລເລີຍແມ່ນບໍ່? ແມ່ນໆ. ໂອ້ ກຳໄລກໍຍັງແກ້ຕິດລົບ ໂຕສອງມື້ນັ້ນບໍ່ໄດ້ດອກ ສອງມື້ນະຕິດລົບມາ 100 ປາຍແຫຼະ. ເອີ ເຮົາບໍ່ ມື້ລະ 86 ຫຼຽນ. ມານີ້ກໍຊວນເລີຍຈ້າ. ໂອເຄ ອ່ະ ເອົາ ປະຕິບັດລຸ້ນກັນ. ໂອ້ ໄປລະ ແຈບທຸກຄົນ ໄປຊິຊວນ ມັນວິນທ່າໃໝ່ທຸກຄົນ. ກໍຄືເຮົາວ່າແຫຼະເນາະ ຖ້າວ່າໃຜວິເຄາະຕົງກໍຕາມ ວິເຄາະບໍ່ຕົງກໍສວນກໍໄດ້ເນາະ. ມັນວິນຫ້າໄມ້ເນາະ ໃຜຕິດຕາມມັນຕອນນີ້ວິນຫ້າໄມ້ເດີ ແຕ່ວ່າຂ້ອຍນີ້ສວນໄມ້ໜຶ່ງເນາະ. ໂອເຄທຸກຄົນ ສັນຍານຂາຍເດີ ຂາຍລົງມາເລີຍ. ໂອ້ ຕອນນີ້ນີ້ກຳໄລນີ້ຕາມເປົ້າແນ່ເນາະ. ຂ້ອຍເອົາງົບມາ 451 ຫຼຽນແມ່ນບໍ່? ເອົາງົບມາ 451 ຫຼຽນ ຕອນນີ້ກຳໄລຢູ່ທີ່ 503 ຫຼຽນ ຕອນນີ້ຕາມເປົ້າເນາະ. ເອົາ ດຽວອອກໄປອີກກ່ອນເນາະ ອອກໄປອີກກ່ອນ. ຕອນນີ້ມັນກຳລັງວິນໆຢູ່ເນາະ ມັນວິນຢູ່ ດຽວອອກໄປກ່ອນ ຕາມເປົ້າກໍຢ່າ ວິນອອກໄປກ່ອນເນາະ. ມີໃຜໄດ້ອໍເດີບໍ່? ຕອນນີ້ມັນວິນມາຖືວ່າຫົກໄມ້ແມ່ນບໍ່? ຫົກໄມ້ແມ່ນບໍ່ ຖ້າວິນມາເດີນີ້? ຫົກໄມ້ຕິດທຸກຄົນ ຕອນນີ້ມັນວິນຫົກໄມ້ຕິດເດີ. ຖ້າວ່າມັນວິນຕໍ່ໆ ກໍຊິໄປຕໍ່ເນາະ ກໍຊິໄປຕໍ່ເລີຍ ຕາມເປົ້າກໍຢ່າລະ ຈົນທົ່ວແຫຼະ ພາດແລ້ວຈຶ່ງຊິຢຸດເນາະ. ສ່ວນຫຼາຍຖ້າວ່າໄດ້ຕາມເປົ້ານີ້ຊິຢຸດເນາະ ແຕ່ວ່າຕອນນີ້ມັນຍັງວິນຢູ່. ໂອເຄ ດຽວມັນພາດກ່ອນ. ໂອເຄທຸກຄົນ ສັນຍານຂາຍເດີ ດຽວເບິ່ງເນາະ ໃນຈຸດໂຊນນີ້. ອາຈານພາໂລກເອງ ມີດຕິງ. ຮະ? ມີດຕິງນີ້ຈານພາໂລກ. ອໍ ຕອນມັນວິນເດ້ ຕອນມັນວິນຮິບໃສ່ເນາະ ຕອນວິນເນາະ ມັນພາດນັ້ນແຫຼະ. ດຽວມັນພາດປຸບນີ້ຊິຢຸດເລີຍນີ້ ໄປຕໍ່ທຸກຄົນ. ຖ້າວ່າມັນວິນເນາະ ມັນພາດຈຶ່ງຢຸດເນາະ ຕ້ອງລໍທຸກຄົນ. ຖ້າວ່າມັນພາດນີ້ຢຸດເລີຍ ຢຸດທັນທີ ບໍ່ແມ່ນຊິໄປຕໍ່ເດ້. ເອົາ ດຽວເບິ່ງແທ່ງນີ້ ເຫັນບໍ່ ມັນວິນ ຕ້ອງໄປຕໍ່ ເຫັນບໍ່ ມັນວິນນະ. ໂອ້ ມັນວິນເຈັດໄມ້ຕິດເນາະ ເນາະ ມັນວິນເຮົາໄປຕໍ່ ແຕ່ວ່າມັນເສຍເຮົາກໍຢຸດ. ມັນວິນເຈັດໄມ້ຕິດເນາະ ຕອນນີ້ເດີ ຕອນນີ້ມັນວິນເຈັດໄມ້ຕິດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໄມ້ຕິດ. ອີກສອງໄມ້ເຮົາໄດ້ເປີດກ່ອງເລີຍນີ້. ໂອ້ ອັນນັ້ນຕິ ວິນຫ້າໄມ້ຕິ. ເຮົາອັນນັ້ນເດ້ ເຮົາຕາມແດ່ ແລ້ວກໍສວນແດ່ເດ້. ໂອເຄທຸກຄົນ ສັນຍານຂາຍເດີ ສັນຍານຂາຍ ສັນຍານຂາຍ. ອອກອໍເດີເລີ່ມຕົ້ນເທົ່າໃດ? 5 ຫຼຽນຫວາ ຫຼືວ່າ 10 ຫຼຽນ? ອໍເດີລະ 11 ຫຼຽນ ກຳໄລເທື່ອລະ 10. ໂອ້ ຖ້າວ່າອໍເດີ 11 ຫຼຽນນີ້ ຖ້າວ່າວິນຫ້າໄມ້ນີ້ ໂອກາດເປີດຂອງຂວັນມີເລີຍ ເພາະວ່າເປີດຂອງຂວັນນີ້ເຮົາຕ້ອງອອກອໍເດີ 10 ຫຼຽນເດ້ ຈຶ່ງເປີດໄດ້. ແຕ່ວ່າຂ້ອຍນີ້ເປີດບໍ່ໄດ້ແລ້ວ ເພາະວ່າອອກອໍເດີ 5 ຫຼຽນໜຶ່ງເດ້. ອໍເດີນີ້ວິນມານີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນບໍ່? ເຈັດໄມ້ເນາະ ສອງ ສີ່ ຫົກ ເຈັດເນາະ. ຖ້າວ່າອໍເດີນີ້ວິນຖືວ່າແປດໄມ້ ຄືເລີ່ມເຂົ້າໃກ້ຊິຕີ 10 ໄມ້ລະ ແປດໄມ້ຕິດ. ໂອເຄ ແປດໄມ້ຕິດທຸກຄົນ. ເອົ້າ ຈະທຽບເທົ່າກັບຄືມື້ວານນີ້ບໍ່ນີ້? ມື້ວານນີ້ ວ່າຊິຕາມເປົ້າແຫຼະ ຊິຕາມເປົ້າແລ້ວຕິ? ກຳໄລຍັງອີກ 20 ປາຍນີ້. ໂອເຄ ມາ ຕອນນີ້ແປດໄມ້ທຸກຄົນ. ອໍເດີນີ້ວິນຖືວ່າສ່ຳສະຖິຕິເກົ່າມື້ວານນີ້ເລີຍ. ໂອເຄທຸກຄົນ ສັນຍານຊື້ເດີ. ບໍ່ວ່າເດ້ ມື້ວານນີ້ຫາກະວິນເກົ້າໄມ້ ມື້ນີ້ກໍຊິວິນເກົ້າໄມ້ອີກ. ມັນຊິຕຶງໂພດຕິ ມັນຊິຕຶງໂພດບໍ່ ໂຕຊິກນໍນີ້? ເຂົາຊິວ່າມັນໂກງແລ້ວເນາະ ບາງຄົນບໍ່ຮູ້ຊິວ່າມັນໂກງແລ້ວ ຂ້ອຍເບິ່ງຊົງລະ. ສອງມື້ຫຼັງ ຫຼືວ່າສາມມື້ຫຼັງນີ້ຊິວິນທຸກໄມ້ບໍ່ໄດ້ເນາະ. ເຈັດໄມ້ເປີດກ່ອງເຮົາບັດລົງມາແດງ. ເອີຍ ດຽວເບິ່ງຊ່ວງທ້າຍທຸກຄົນ. ໂອ້ ຫຼິ້ນສະຫຼັບກັນເນາະ ໃນຈຸດໂຊນນີ້. ອຸ້ຍ ໂອເຄ ແປດໄມ້ຕິດແມ່ນບໍ່? ສອງ ໂອ້ ໄດ້ເປີດກ່ອງແລ້ວ ໄດ້ເປີດກ່ອງແລ້ວ. ແປດ ເກົ້າໄມ້ທຸກຄົນເນາະ ສອງ ສີ່ ຫົກ ດຽວ ແປດ ລົງກຸ່ມຈະເປັນຈັ່ງໃດ? ໄດ້ເປີດກ່ອງຂວັນຕິ. ເອົາ ຕອນນີ້ເກົ້າໄມ້ທຸກຄົນເນາະ ແມ່ນບໍ່? ເຮົາວິນເກົ້າໄມ້ເລີຍເນາະ ຕອນນີ້ເນາະ. ໂອເຄທຸກຄົນ ສັນຍານຊື້ເດີ. ໂອ້ ຖ້າວ່າອໍເດີນີ້ວິນນີ້ ສ່ຳສະຖິຕິເກົ່າມື້ນັ້ນເລີຍ 10 ໄມ້ເນາະ ແມ່ນບໍ່? ດຽວຂ້ອຍນັບໄມ້ກ່ອນ ຫຼົງໆລືມໆ ແມ່ນຄົນ ສອງ ສີ່ ຫົກ ແປດ ເກົ້າ ແມ່ນລະທຸກຄົນ. ອໍເດີນີ້ເປັນອໍເດີທີ 10 ຖ້າວ່າວິນຖືວ່າສ່ຳສະຖິຕິໂຕມື້ນັ້ນ 10 ໄມ້ເນາະ. ໂອ້ໂຫ ມັນຄືວ່າໂຫດແທ້ວະ. ມື້ວານນີ້ກໍເກົ້າໄມ້ ມື້ນີ້ກໍເກົ້າໄມ້ອີກລະ. ໂອ້ ຕາຍ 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 ບໍ່ຢາກເຊື່ອໃນສາຍຕາຕົວເອງເລີຍ. ໂອ້ ຂ້າມໄປອໍເດີໜຶ່ງ. ໂອ້ ສວນຫວາ 10 ໄມ້ຕິດ. ໂຕອໍເດີໂຕເຮົາໄປສີ່ ເຮົາບໍ່ໄດ້ຕາມມັນອີກອໍເດີໜຶ່ງເລີຍ ເຮົາເບິ່ງໄປກ່ອນ ແລ້ວຈຶ່ງມາຕາມມັນຊ່ວງທ້າຍ. ຕອນນີ້ຂ້ອຍລຸ້ນໃຫ້ມັນທຳລາຍສະຖິຕິຕົວເອງເນາະ. ໂອ້ ພິລຶກແທ້. ໂອເຄທຸກຄົນ ຂ້ອຍລຸ້ນໃຫ້ມັນທຳລາຍສະຖິຕິຕົວເອງຕອນນີ້ເນາະ ກໍຄື 11 ໄມ້. ໂອເຄທຸກຄົນ ສັນຍານຂາຍເດີ. ບາດນີ້ລຸ້ນໃຫ້ມັນທຳລາຍສະຖິຕິຕົວເອງທຸກຄົນ ກໍຄື 11 ອໍເດີ. ຕອນນີ້ມັນວິນ 10 ໄມ້ຕິດລະ. ເອົ້າ ຊິທຳລາຍສະຖິຕິຕົວເອງໄດ້ມື້ນີ້ບໍ່? ເອີຍ ຂຶ້ນໄປຊ້ຳ ເອົາ ດວງມາຊິໄດ້ບໍ່? ທຳລາຍສະຖິຕິຕົວເອງຊະ. ຈານ ໄມ້ນີ້ນ້ອງຊື້. ໂອເຄ ມາດຽວລຸ້ນນຳກັນ. ເອົາ ທຳລາຍສະຖິຕິຕົວເອງຊະ. ລົງໄດ້ນະອາຈານນີ້. ທຳລາຍສະຖິຕິຕົວເອງຊະ ກໍຄື 11 ອອເດີ. ມັນຊິຢູ່ໄປຮອດຈັກອອເດີ 10 ອອເດີຕະຫຼອດບໍ່ໄດ້ຕິເນາະ. ຈັ່ງໃດ? ຈານ ໄມ້ກົດຊື້. ແປດ ຫົກ ດິດ ສີ່ ສາມ ສອງ ໂອ້ຍ ຢູ່ທີ່ 10 ໄມ້ ຕາຍແລ້ວ. ກຳໄລເຂົ້າແລ້ວ. ໂອເຄທຸກຄົນ ທຸກຄົນສາມາດເຮັດຕາມມາໄດ້ ສົ່ງມາໄດ້ເດີ. ຕອນນີ້ຂ້ອຍກຳລັງຕາມເຂົ້າເດີ. ໂອ້ຍ ທຸກຄົນ ຢຸດແຕ່ 10 ໄມ້ເທົ່ານັ້ນ. ໂອ້ຍ ເສຍດາຍເລີຍ. ໃຜທີ່ໄດ້ກຳໄລຕາມເປົ້າສະຫຼຸບໃຫ້ໄດ້ທຸກຄົນ ແຕ່ວ່າຕອນນີ້ຂ້ອຍຢຸດແລ້ວເດີ. ທຸກຄົນສາມາດເທຣດຕາມມາໄດ້ ສົມໄດ້ເດີ ເພາະວ່າຕອນນີ້ເວລາຍັງມີຢູ່ເນາະ. ກຳໄລຕາມເປົ້າແລ້ວພັກແລ້ວ ຈັກໜ້ອຍຊິພອດແຕກຄືມື້ວັນທີ 1 ອີກ. ກຳໄລຕາມເປົ້າບໍ່ຢຸດໄປຕໍ່ ພອດແຕກ. ເອີ ຢຸດກ່ອນກໍໄດ້ເນາະ. ຖ້າວ່າກຳໄລຕາມເປົ້າຢຸດກ່ອນ ເຫັນບໍ່? ຂ້ອຍພາດ ເຫັນບໍ່? ພາດປຸ້ບຂ້ອຍຢຸດເລີຍ ເຫັນບໍ່? ເພາະວ່າຖ້າວ່າຂ້ອຍກໍວ່າເດ້ ຖ້າວ່າມັນພາດປຸ້ບຂ້ອຍຊິຢຸດເນາະ ຖ້າວ່າມັນວິນຂ້ອຍຊິໄປຕໍ່ ເຫັນບໍ່? ໂອ້ ເສຍດາຍທຸກຄົນ. ມື້ວານນີ້ເກົ້າໄມ້ ມື້ນີ້ມາ 10 ໄມ້. ມັນຊິດຶງໄປໃສທຸກຄົນມື້ນີ້? ໂອ້ຍ ມື້ວານນີ້ກຳໄລລວມໆໃສ່ກັນ 400 ປາຍເນາະ. ຕອນນີ້ກຳໄລທີ່ 76 ຫຼຽນທຸກຄົນເດີ. ສະຫຼຸບຄືຕອນນີ້ຂ້ອຍກຳໄລທີ່ 76 ຫຼຽນເດີ. ຂ້ອຍເດີນໄມ້ນ້ອຍເດີ ບໍ່ໄດ້ເດີນໄມ້ໃຫຍ່ເນາະ. ກໍຄືຂ້ອຍເດີນໄມ້ລະ 5 ຫຼຽນ. ຖ້າວ່າຂ້ອຍເດີນໄມ້ລະ 10 ຫຼຽນ 20 ຫຼຽນ ໂອ້ຍ ກຳໄລບໍ່ເກີນ 200 ແນ່ນອນເນາະ. ເພາະວ່າຂ້ອຍເດີນໄມ້ນ້ອຍຊື່ ເພາະວ່າເອົາງົບມາ 400 ເດ້ ເພາະວ່າອາໄສຄູນເງິນເອົາທຸກຄົນເນາະ. ກໍບໍ່ຮູ້ວ່າຊິວິນຫຼາຍໄມ້ປານນີ້ເນາະ. ໃຜຊິໄປຮູ້ເນາະ ຖ້າວ່າຮູ້ວິນຫຼາຍໄມ້ນີ້ ຂ້ອຍຄືຊິ all in ໄປເລີຍ. ໂອ້ ເຮົາ all in ທຸກໄມ້ແຫຼະ ຄືມື້ຄືນນີ້. ວ່າ ເອົາ ມື້ຄືນນີ້ກໍເຂົ້ານຳຫວາ ຕອນນັ້ນ 00 ໂມງຫັ້ນເດ້. ບໍ່ ມື້ຄືນນີ້ເຮົາໄປນັ່ງ all in ເອງ. ອໍ ເອົາ ອອເດີນີ້ເດີເບິ່ງ. ໂອ້ຍ ວິນອີກແລ້ວທຸກຄົນ ຕາມແມ ຮີບຕາມທຸກຄົນ. ຕອນມັນວິນນີ້ຮີບຕາມ ຂ້ອຍວ່າແທ້ເດ້. ແຕ່ວ່າຂ້ອຍກຳໄລຕາມເປົ້ານີ້ຂ້ອຍຢຸດເນາະ ຂ້ອຍບໍ່ຢາກໄປຕໍ່ເລີຍທຸກຄົນ. ໂອເຄ ດຽວບວກ 64 ບວກ 15 ບວກ 300 ພຸ້ນນະ. ປາໂທ້ ຕຶງໄປແລ້ວເນາະ. ບວກ 10 ງົບ 400 ງົບ 400 ຊັ້ນ ງົບ 4 ຫຼຽນ ງົບ 4.18 ບວກ 16 ໂອ້ ສຸດຍອດ ບວກ 15 ງົບ 400 ຂອບໃຈອາຈານ ຂໍເບີໂທແດ່. ໂອເຄ ດຽວໃຫ້ທຸກຄົນທັກມາປຶກສາທາງເບີໂທນີ້ໄດ້ເດີ 78367931 ເນາະ. ເອົາ ທັກມາປຶກສາທາງເບີນີ້ໄດ້. ບວກ 55 ເນາະ. ກຳໄລມາ 70 ລະ. ວ່າ 72. ຢູ່ ນ້ອງກຳລັງຊິເຂົ້າມາແຕ່ດຽວນີ້. ດຽວເບິ່ງອອເດີນີ້ຊິວິນໄປຕໍ່ບໍ່? ໂອ້ ຂຶ້ນຊ້ຳ. ອອເດີ ເຮີ້ຍ ໂອ້ ວິນເສີຍ. ໂອ້ ວິນ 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 ວິນເສີຍອາຈານ ເກືອບແລ້ວອາຈານ. ໂອ້ ໂອ້ ວິນເສີຍ ວິນເສີຍ. ໂອ້ ເກືອບນະອາຈານ ເກືອບນະ. ມັນຊິຕຶງໄປໃສ ເກືອບນະ. ສອງສາມວິລົງມາທັນ. ຊິຕຶງໄປໃສ? ຮອບນີ້ຊິຕຶງໄປໃສ? ໂອ້ ຄັກແລ້ວນີ້ ແນວນີ້ ຈາກ 5 ເປັນ 40 ດອນ. ໂອ້ ສຸດຕຶງ ສຸດຕຶງ ສຸດຕຶງ. ອອເດີນີ້ສັນຍານຊື້ເນາະ. ໂອ້ ວິນອອເດີນີ້ຫ້າໄມ້ອີກແລ້ວເດ້ເນາະ ແມ່ນບໍ່? ວິນອອເດີນີ້ຫ້າໄມ້ອີກແລ້ວເດ້ນີ້ ໜຶ່ງ ສອງ ສາມ ສີ່ ຕອນນີ້ວິນສີ່ໄມ້. ເອົາ ດຽວເບິ່ງອອເດີນີ້ ຖ້າວ່າວິນອອເດີນີ້ວິນຫ້າໄມ້ເນາະ. ອອກອອເດີເທົ່າໃດ? ອອກອອເດີ 10 ຫຼຽນຄືເກົ່າບໍ່ ຫຼືວ່າເດີນໄມ້ນ້ອຍແລ້ວຕິ? ເດີນໄມ້ລະ 5 ຫຼຽນໄມ້. ໂອ້ ໂອ້ ເອີ ອອເດີນີ້ໃກ້ຊິວິນແລ້ວ. ຄື ຂຶ້ນແລ້ວອອເດີນີ້. ໂອ້ ວິນແລ້ວທຸກຄົນ ວິນລະ. 100 ຫຼຽນ ອັນ ງົບ 110 ຫຼຽນ ເຕີບໂຕມາ 203 ຫຼຽນລະ. ໂຫດເກີນ. ຂ້ອຍນີ້ແບບ ຖ້າວ່າຂ້ອຍໄດ້ຕາມເປົ້າ ຂ້ອຍຢາກຢຸດເນາະ ເພາະວ່າເປັນຫຍັງຄືບໍ່ຝືນໄປຕໍ່? ມັນມີຫຼາຍເທື່ອເນາະ ທີ່ວ່າຝືນໄປຕໍ່ແລ້ວມັນຕິດລົບນະ. ກຳໄລເທົ່າໃດ? ອາຈານ ໜ້າຈະ 10 ປາຍມັ້ງ. ໂອ້ ບວກ 83 ຫຼຽນພຸ້ນໃດ. ວິນອີກແລ້ວທຸກຄົນ ໄມ້ນີ້ ວິນອີກແລ້ວ. ໂອ້ຍ ດຶງໄປໃສ? ຫົກໄມ້ຕິດ ມັນຊິເກີນໄປລະຕິ ດັອກເຕີ. ເຮົາບໍ່ກ້າອອກແຕ່ມີດຕິ້ງນະ ແບບນີ້ເຮົາກໍຢາກເທຣດເລີຍນະ. ເອໄອນີ້ໂຄດໂກງເລີຍວ່າ. ເຂົາຊິວ່າມັນໂກງແນ່ນອນທຸກຄົນ. ບາງຄົນແຊັດມາຫາວ່າ ໂອ້ ເທຣດນີ້ນີ້ໂກງຕິອາຈານ ບໍ່ແມ່ນມັນລັອກເປົ້າ. ໂອ້ຍ ຖ້າວ່າລັອກນີ້ຂ້ອຍຊິ all in ໄປເລີຍນະ ຖ້າວ່າມັນລັອກນີ້ແທ້ເລີຍ. ໂອເຄທຸກຄົນ ສັນຍານຂາຍເນາະ. ສັນຍານຂາຍຫວາ? ແມ່ນໆ ສັນຍານ ໄມ້ ໄມ້ຢາກຕາມຊື້ຢູ່ ໄມ້ນີ້ເບິ່ງຕະຫຼາດມັນຍັງຊິຫຼິ້ນສະຫຼັບຢູ່ ເລີຍຕາມມັນກ່ອນ ຂາຍຕາມມັນ. ໂອ້ ມາດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ວິນມາຫົກໄມ້ຕິດແລ້ວເນາະ. ແທ່ງມື້ກີ້ມັນມີຂໍ້ຜິດພາດ ເພາະວ່າມັນດີດແລ້ວມັນມີຂໍ້ຜິດພາດເນາະ. ຕອນນີ້ມັນວິນຫົກໄມ້ຕິດລະ. ເຮົາບວກ 154 ຫຼຽນອ້າຍ. 150 ປໍ ຕຶງເກີນ 154. ແມ່ນ ລອງຕາມອ້າຍທຸກໄມ້ເລີຍ. ເອໄອນີ້ໂຄດໂກງເລີຍວ່າອາຈານ. ໂອ້ ດິນ ໂອ້ຍ ນິ່ງແນ່ບໍ່? ນິ່ງ ວິນແນ່ນອນ. ອອເດີນີ້ ຍຸ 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 ລົງ ເຈັດໄມ້ຕິດ. ໂອ້ຍ ໄດ້ ໂອ້ ໂອ້ ກຳໄລເຮົາຊິຮອດ 100 ຫຼຽນລະ ມາອີກໜ້ອຍດຽວ ອີກໜ້ອຍດຽວ. ເອີ ໂລບໄປແລ້ວ ໂລບ ເລີ່ມໂລບໄປແລ້ວ ເລີ່ມ ໄດ້ກຳໄລໜ້ອຍ. ໂລບມັນນະອາຈານ. ເຮົາກຳໄລ 107 ຫຼຽນລະອ້າຍ. ໂອເຄ ໂອເຄ ບໍ່ທັນແລ້ວ ໄດ້ໄປເຮັດວຽກແລ້ວ. ຢ່າໂລບຫຼາຍທຸກຄົນ ຂ້ອຍວ່າຢ່າໂລບຫຼາຍເດ້. ຄັກໆ ອ້າຍ ເຮົາບວກ 107 ຫຼຽນກຳໄລອ້າຍ. ໂອ້ ສຸດຍອດ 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 ເກືອບເຂົ້າ 200 ແມ່ນບໍ່? ເກືອບເຂົ້າ 4 ລ້ານເນາະ. ໂອ້ຍ ວິນອີກແລ້ວທຸກຄົນ ໄມ້ນີ້ ຕາວິນເລີຍໄມ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອໍເດີນີ້ ວິນ 100 ນະອາຈານ. ອໍເດີນີ້ວິນແປດໄມ້ ອໍເດີນີ້ຖ້າວ່າວິນຖືວ່າແປດໄມ້. ໂອ້ຍ ແທ່ງນີ້ ດຽວເບິ່ງນຳກັນ. ໂອ້ຍ ເຮີ້ຍ ສາມ ສອງ ແປດໄມ້ຕິດ. ໂອ້ ມັນຊິເກີນໄປຕິ ດັອກເຕີ. FC ເລີຍ FC ເລີຍ ຈັດໃຫ້. ໂອ້ ຂ້ອຍບໍ່ຢາກເຊື່ອຕົວເອງທຸກຄົນ ຂ້ອຍບໍ່ຢາກເຊື່ອເນາະ ຊິເຂົ້າ 10 ອໍເດີຕິດສອງເທື່ອເນາະ. ໂອເຄທຸກຄົນ ສັນຍານຂາຍເດີ. ໂອ້ ກຳໄລມາ 103 ຫຼຽນແຫຼະ. ປາດ ທຸກຄົນ ຊິເຂົ້າ 10 ອໍເດີຕິດສອງເທື່ອເນາະ. ອໍ ອິນທຸກໄມ້ກໍລວຍແລ້ວເດ້ ໄດ້ຊື້ແລມໂບມາຂີ່ແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອໍເດີນີ້ວິນເກົ້າໄມ້ ຖ້າວ່າວິນເດ້ ຖ້າວ່າວິນເກົ້າໄມ້ເດ້. ລົງມາຊະ ອໍເດີນີ້ໃຫ້ມັນເກົ້າໄມ້ຊະ ເກົ້າໄມ້ຊະ ເກົ້າໄມ້ຊະ ເກົ້າໄມ້ຊະ. ວິນແມ່ນບໍ່? ບໍ່ໄດ້ອອກ. ວິນ ວິນ ຈານ ວິນ ວິນ. ແຕ່ວ່າມັນມີຂໍ້ຜິດພາດເນາະ ມັນມີຂໍ້ຜິດພາດ ເພາະວ່າເມື່ອກີ້ນີ້ມັນລົງມາເປັນແດງ ເຫັນບໍ່? ມັນເປັນແດງ ແຕ່ວ່າມັນວິນເດ້ ເຫັນບໍ່? ມັນເປັນແດງ ແປວ່າມັນວິນເດ້. ໂອເຄທຸກຄົນ ສັນຍານຂາຍເດີ. ຂ້ອຍບໍ່ຢາກເຊື່ອເລີຍເນາະທຸກຄົນ ຂ້ອຍບໍ່ຢາກເຊື່ອໃນມີດຕິງຮອບນີ້ເລີຍ. ຊິເຂົ້າ 10 ອໍເດີສອງຮອບເນາະ. ແທ່ງນີ້ແຕ່ເບິ່ງດູ. ໂອ້ ອໍເດີນີ້ກົດຂາຍເນາະ. ຊ່ວງທ້າຍລົງມາແດ່ດິ. ນັ້ນ ເຫັນບໍ່? ວ່າບໍ່ໄດ້ ເຫັນບໍ່? 10 ໄມ້ຕິດ 10 ໄມ້ຕິດ ສອງຮອບຕິດ. ໂອ້ ຍ ອຸ້ຍ ສາມ ສາມ ດີດ ສອງ ໂອ້ຍ ບໍ່ໄດ້ແທ່ງນີ້ທຸກຄົນ ຢູ່ທີ່ເກົ້າໄມ້ເທົ່ານັ້ນເນາະ. ໂອ້ຍ ເສຍດາຍທຸກຄົນເລີຍ ຂ້ອຍເສຍດາຍເລີຍຮອບນີ້. ໂອ້ ເສຍດາຍ. ດຽວພັກກ່ອນ ພັກກ່ອນ. ໂອເຄ ກຳໄລຫຼາຍແລ້ວ. ໃຜທີ່ກຳໄລຫຼາຍແລ້ວກໍພັກກ່ອນເດີ. ມີໃຜໄດ້ກຳໄລເກີນຮອດ 100 ບໍ່ຕອນນີ້? ກຳໄລມາ 103 ຫຼຽນ. ຮອບນີ້ໂຄດຕຶງທຸກຄົນ. ຮອບແລກຫັ້ນ ຮອບເຮົາເຂົ້າມາເມື່ອກີ້ນີ້ ວິນ 10 ໄມ້ຕິດເນາະ ແລ້ວກະພາດໄມ້ໜຶ່ງ ແລ້ວກະວິນມາເກົ້າໄມ້ຕິດ. ຖືວ່າວິນມາ 19 ໄມ້ເນາະ. ພາດພຽງແຕ່ສອງໄມ້ ວິນມາ 19 ໄມ້ ພາດແຕ່ສອງໄມ້ ໂຫດເກີນ. ມັນຊິໂຫດແບບນີ້ໄປໃສທຸກຄົນແມ? ທີມງານກຳໄລຮອດ ຄົນໜຶ່ງບໍ່ຕ່ຳກວ່າ 100 ຫຼຽນເນາະແມ ແຕ່ລະຄົນສະຫຼຸບມານີ້ ອອກມານີ້ຫຼາຍໄມ້ເນາະ ແຕ່ວ່າວິນມາ 19 ໄມ້ ພາດສູງສຸດພຽງແຕ່ສອງອໍເດີເດີ. ນັບຕັ້ງແຕ່ເຮົາອອກມານີ້ກໍຄື 15 ໂມງ 00 ເນາະ ເຫັນບໍ່? 15 ໂມງ 00 ວິນມາໄມ້ໜຶ່ງ ແລ້ວກໍວິນມາສີ່ໄມ້ ພາດໄມ້ໜຶ່ງ ແລ້ວກໍວິນມາສາມ ພາດສອງ ວິນມາສອງ ພາດສອງ ແລ້ວກໍວິນມາ 10 ໄມ້ຕິດເນາະ ເຫັນບໍ່? ແລ້ວກໍພາດໄມ້ໜຶ່ງ ແລ້ວກໍວິນມາສີ່ໄມ້ ພາດໄມ້ໜຶ່ງ ແລ້ວກໍວິນມາໜຶ່ງ ສອງ ສາມເນາະ. ມັນກໍ ມັນວິນໃຫ້ທຸກຄົນເນາະ ມັນວິນ ແຕ່ວ່າມັນມີຂໍ້ຜິດພາດເນາະ ເຫັນບໍ່? ມັນວິນມາໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເນາະ ແລ້ວກໍເກົ້າໄມ້ນີ້ທີ່ວ່າມັນສະເໝີນີ້ ແທ່ງຕົວນີ້ມັນວິນເນາະ ແຕ່ວ່າມັນຖືກສະເໝີ ແລ້ວກໍພາດມາສອງ ແລ້ວກໍວິນໄມ້ນີ້ ເຫັນບໍ່? ມັນກໍມີຂໍ້ຜິດພາດເນາະ ບາງທີມັນກໍມີຂໍ້ຜິດພາດເນາະ ຖ້າວ່າມັນດີດມັນກໍມີຂໍ້ຜິດພາດເນາະ ກໍຄືບາງອໍເດີເນາະ.